ສະບາຍດີທຸກຄົນ, ຕອນນີ້ຄລິບພາເລາະຢູ່ທີ່ຂອບເຂດບ້ານຫ້ວຍດ່າງເນາະທຸກຄົນເນາະ. ດຽວບັນຍາກາດຍາມເຊົ້າໆເນາະ ຊິພາທຸກຄົນໄປເບິ່ງວ່າທິວທັດທຳມະຊາດ ວິວແຖວນີ້ເນາະ ຊິງາມສ່ຳໃດເນາະທຸກຄົນ, ເບິ່ງນຳກັນເນາະ. ນີ້ແມ່ນສວນມັນຕົ້ນຂອງພໍ່ແມ່ປະຊາຊົນເຂດນີ້ແຫຼະເນາະທຸກຄົນເນາະ. ໂອ້ ງາມຫຼາຍນີ້ເນາະທຸກຄົນ, ບັນຍາກາດງາມຫຼາຍ. ເບິ່ງ ມີແຕ່ຕົ້ນງາມໆເນາະ. ດຽວຍ່າງຂຶ້ນໄປເທິງວ່າຊິເບິ່ງວິວ ຊົມວິວທາງນັ້ນວ່າຊິງາມເນາະ. ໂອ້ ຍາມຝົນເນາະ ຊິລຳບາກແດ່ຈັກໜ້ອຍ. ໂອ້ ຕົ້ນງາມໆນີ້. ໂອ້ ໂຕ ຄັກແທ້ນີ້. ຊ່ຳຊິເອົາເງິນນີ້ ຊິຫົວໃຫຍ່ໆນີ້. ໂອ້ ຄັກຫຼາຍເດ້. ເບື້ອງນັ້ນມີໄຮ່ເນາະ ໄຮ່ເຂົ້າ. ດຽວຊິພາໄປຊົມໄຮ່ເຂົ້າຂອງເຂົາເຈົ້າເນາະ. ງາມເດ້ທຸກຄົນ. ດຽວຍ່າງຂຶ້ນໄປຈຸດສູງສຸດທຸກຄົນ. ແຕ່ວ່າຕອນລົງເດີ ບໍ່ຮູ້ວ່າຊິລົງໄດ້ບໍ່. ໂອ້ ຄັກເດ້. ມີໜອງທຸກຄົນເບິ່ງ. ບັນຍາກາດຍາມເຊົ້າໆເນາະ. ແຖວນີ້ເຂົາປູກມັນຕົ້ນຫຼາຍເດ້ທຸກຄົນ. ເຂດເມືອງວິລະບູລີ ໂອ້ ຖືວ່າເກືອບວ່າອັນດັບໜຶ່ງເນາະ. ສວນມັນຕົ້ນຫຼາຍ ເພາະວ່າມັນປູກງ່າຍເນາະ. ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງເນາະ. ໂອ້ ສູງ ສູງຂະໜາດທຸກຄົນ.